ເອົາ ມື້ນີ້ຊິມາແນະນຳກ່ອນສົ່ງລູກຄ້າເນາະ ຫຼືວ່າອັດເປັນຄລິບໃຫ້ລູກຄ້າເບິ່ງ ກໍຄືເຮົາຈະຫຼິ້ນ channel ນີ້ເນາະ ເບື້ອງ R ນີ້ແກ່ເບສສອງ ແລ້ວກໍ L ແກ່ສຽງກາງສອງ ແລ້ວກໍ EQ ມັນຈະມີເປັນຂອງ EQ ໂຕເບື້ອງຊ້າຍເນາະ ກໍຄື R EQ ເບື້ອງຂວາ ກໍຄືໃສ່ຄົນລະກ້ານເລີຍ. ກ້ານນີ້ເຮົາຈະບຸດແຕ່ເບສຂຶ້ນ ບັດກ້ານສຽງກາງເຮົາຈະເອົາເບສລົງ ເຮົາຈະບຸດແຕ່ຢ້ານຄວາມຖີ່ຂອງສູງເທົ່ານັ້ນ ຕົວນີ້ກໍໄດ້ແຕ່ເບສເທົ່ານັ້ນ. ເວລາການໃຊ້ງານກໍມີແຕ່ສຽງກາງເນາະ ແຕ່ວ່າເປີດຕົວຢ່າງ ທຸກເທື່ອຕ້ອງເປີດສຽງຂຶ້ນສ່ຳນີ້ເນາະ ຕົວຢ່າງ ຍົກຕົວຢ່າງ ສົມມຸດວ່າເປີດສຽງເພງເຂົ້າ ຕົວນີ້ສັນຍານເຂົ້າ ຕໍ່ເຂົ້າ 11 12 ຫຼືວ່າສາຍແຈັກຊຸບ ແມ່ນວ່າເປີດຢູ່ນີ້ ຕົວຢ່າງ ແຕ່ວ່ານີ້ແມ່ນຕູ້ເບສເຮົາເອົາຂຶ້ນພຽງນີ້ ພຽງສູນໄວ້ ແລ້ວສຽງກາງແມ່ນພຽງຕົວນີ້ channel ຕົວນີ້ເດີ ຕົວ L ນີ້ ເອົາຂຶ້ນໜ້ອຍໜຶ່ງ ເພາະວ່າກາງ ຢ້ານກາງຂາດ. ເວລາເຮົາຈະເປີດ ເຮົາກໍຍູ້ຄູ່ແບບນີ້ຂຶ້ນ. ວ່າແລ້ວ ເຮົາມັກແຮງມັກຄ່ອຍ ແມ່ນເຮົາມາຍູ້ເອົາເພງຢູ່ນີ້. ຕົວນີ້ສີເຫຼືອງແມ່ນເອຟເຟັກໄມເດີ ຕົວນີ້ເດີ ເປີດຂຶ້ນໜ້ອຍໜຶ່ງພໍ ເປີດຂຶ້ນສ່ຳພຽງນີ້. ຄັນມັກແຮງກ້ອງ ແຮງກ້ອງຄ່ອຍ ແມ່ນຍູ້ຂຶ້ນຕາມຕົວຈິງ ຕາມມັກ ແຕ່ເຮົາມັກສ່ຳນີ້ເນາະ. ຕົວນີ້ແມ່ນເອຟເຟັກ ເອົາເກນສ່ຳນີ້. ຕົວນີ້ແມ່ນເລືອກເບີ ຈະມັກເບີ 2 ເບີ 3 ແລ້ວກໍຄົມເອົາ ໝູນຢູ່ນີ້ ເບີ 1 ແຕ່ລະເບີສຽງບໍ່ຄືກັນ. ນີ້ເບີ 3 ຕົວຢ່າງເຂົາມັກເບີ 3 ເນາະ ມາເປີດຢູ່ນີ້. ໃນການຊິເຊື່ອມຕໍ່ບລູທູດ ກໍພຽງແຕ່ກົດນີ້ບາດໜຶ່ງ ກົດປຶບ ແລ້ວມັນຊິກາຍບລູທູດຢູ່ນີ້ ເຮົາຄົ້ນຂຶ້ນຫາເຊື່ອມຕໍ່. ຫຼັງຈາກເຊື່ອມຕໍ່ແລ້ວ ມາຍູ້ເປີດຢູ່ນີ້ໄດ້ເດີ ຍູ້ເປີດເພງບລູທູດຢູ່ນີ້ ເຫັນບໍ່ MP3 LR ກໍຄືຈະຍູ້ຄູ່ເລີຍ. ສ່ວນຕົວນີ້ປັບໂລຂອງບລູທູດ ເອົາຂຶ້ນໜ້ອຍໜຶ່ງ ຕົວນີ້ສຽງກາງເອົາຂຶ້ນໜ້ອຍໜຶ່ງ ຕາມຕົວຈິງ ບໍ່ໃຫ້ບິດຈ້ຳເດີ ເຮັດໃຫ້ສຽງຂາດ ຄ່ອຍປັບເອົາຕົວຈິງ. ໃນສ່ວນໄມບັດນີ້ ໃນສ່ວນໄມ ໄມນີ້ຂ້ອຍຕໍ່ເຂົ້າ channel 1 ນະເດີ. ທຸກຢ່າງນີ້ອ້າຍປັບບໍ່ເປັນ ກໍຄືຕັ້ງເພັນຕົວນີ້ກາງ ກໍຄືເພັນຊ້າຍເພັນຂວາ ຕົວນີ້ຄືກັນນີ້ ຕັ້ງກາງເບິດ ລຽນກັນນີ້. ສ່ວນສີເຫຼືອງນີ້ເປັນຂອງເອຟເຟັກ ເອຟເຟັກນີ້ ຕົວໃດບໍ່ແມ່ນໄມ ປິດໄວ້ເບິດນີ້ ປິດໄວ້ ຄືຊິປິດໄວ້ ປິດໄວ້ນີ້ ຫັນລົງນີ້ປິດ. ຄັນວ່າເປີດຈັ່ງຊີ້ແມ່ນເປີດຂຶ້ນ ຊິໃຊ້ແຕ່ສຳລັບໄມ ເຮົາປິດໄວ້ ແມ່ນງວກລົງພຽງນີ້ສູນ ປິດໄວ້. ເຮົາຊິໃຊ້ແຕ່ສຳລັບໄມນີ້ ເປີດຂຶ້ນ ເອຟເຟັກນີ້ ເປີດຂຶ້ນເນາະ. ໃນກໍລະນີທີ່ເຮົາເປີດຈະເປັນແບບນີ້ເນາະ. ໃນຕອນນີ້ຕ້ອງຄ່ອຍປິດໄວ້ເນາະ ຕົວນີ້ເນາະ ສຽງມັນຈະອອກແບບ ໂດດສອງ ສອງ ສາມ ສີ່ ສີ່ ໂດດສອງ. ດຽວຂ້ອຍຊິລອງເປີດສຽງເອຟເຟັກຂຶ້ນເດີ ສຽງມັນຈະກ້ອງກັງວານຂຶ້ນໜ້ອຍໜຶ່ງ. ໂດດສອງ ສອງ ສາມ ສີ່ ສີ່ ທົດສອບ ໜຶ່ງ ສອງ. ຫຼືວ່າຢາກໃຫ້ມັນກັງວານຂຶ້ນອີກໜ້ອຍ ກໍເອົາຕົວນີ້ຂຶ້ນອີກໜ້ອຍໜຶ່ງ ມັນກໍຊິກ້ອງຂຶ້ນໄດ້ອີກ. ໂດດສອງ ສອງ ສາມ ສີ່ ປະມານນີ້. ໃນການທີ່ເຮົາຈະມັກສຽງເບສເນາະ ສຽງເບສຂອງໄມຂຶ້ນ ເຮົາກໍບຸດຢູ່ນີ້ຂຶ້ນໜ້ອຍໜຶ່ງ ມັກທຸ່ມໆ ບາງຄົນກໍມັກທຸ່ມ ບາງຄົນກໍມັກກາງ ດຽວຂຶ້ນໜ້ອຍໜຶ່ງ. ຕົວສີຟ້ານີ້ປິດໄວ້ກັນເບິດເດີ ຂອງອອກ ປິດໄວ້ເບິດ ແຕ່ເຮົາບໍ່ທັນປິດໄວ້. ໃຫ້ຈື່ວ່າເອຟເຟັກນີ້ເປີດແຕ່ສຳລັບໄມເດີ ຕົວໃດບໍ່ແມ່ນໄມ ຕົວໃດຟັງເພງກີຕານີ້ປິດໄວ້ເບິດ ເປີດແຕ່ສຳລັບໄມ. ໂດດສອງ ສອງ ສາມ ສີ່ ໄດ້ມັກສຽງເບສກໍເອົາຂຶ້ນເບສຂຶ້ນ. ໂດດສອງ ສອງ ສາມ ສີ່ ທົດສອບ ໜຶ່ງ ສອງ. ສະນັ້ນເຮົາຮ້ອງເພງເຮົາບໍ່ໄດ້ເອົາເບສຂຶ້ນດອກ ເນັ້ນແຕ່ກາງ. ແຫຼມນີ້ກໍເພັນກາງໄວ້ ຢ້ານແຫຼມຂາດ. ສ່ວນຕົວນີ້ບໍ່ໃຫ້ກົດລົງນະຕົວນີ້ເດີ ຄັນກົດມັນກໍຊິຕັດ dB ໃຫ້ລົງ ບໍ່ໃຫ້ກົດ ສ່ວນນີ້ກົດຂຶ້ນເບິດ. ມີແຕ່ຫາມັກແຮງມັກຄ່ອຍ ມາເປີດໄມຢູ່ນີ້ ເປີດຂຶ້ນໄດ້ ມັນກໍຊິຮ້ອນ ສ່ຳໜຶ່ງມັນກໍອອກແລ້ວສຽງ. ໂດດສອງ ສອງ ສາມ ສີ່ ໂດດສອງ ເປີດຂຶ້ນກໍແຮງ. ແຕ່ຫາມັກແຮງມັກຄ່ອຍມາເປີດເອົາ ແຕ່ສຳຄັນໃຫ້ຕັ້ງຕົວນີ້ໃຫ້ຖືກ ເກນຕົວນີ້ແມ່ນພຽງສູນ. ບັດນີ້ເຮົາມາເບິ່ງການຕໍ່ທາງຫຼັງເນາະ ການຕໍ່ດ້ານຫຼັງ ການຕໍ່ດ້ານຫຼັງກໍຊິປະມານນີ້ເນາະ. ມັນຈະມີ L ກັບ R ກໍຄືເລັບກັບໄລຫັ້ນເດ້. ເບື້ອງນີ້ກໍຄືເບື້ອງຂວາເນາະ ເບື້ອງນີ້ຄືເບື້ອງຊ້າຍ. R ກໍຄືເບື້ອງຂວາ ຂວາກໍຄືແມ່ນເອົາໄປເຂົ້າຕູ້ເບສຫັ້ນເດ້. ຈະເບິ່ງເດີ ຂ້ອຍຈະບໍ່ລາກສາຍໃຫ້ເບິ່ງ ມີແຕ່ວ່າສາຍສີແດງກັບສີຂຽວ. ສີແດງເອົາເຂົ້າເບື້ອງນີ້ຫັ້ນເດ້ ເບື້ອງຂວາ ສີຟ້າ ເອີ ສີຂຽວເບື້ອງຊ້າຍ. ໃຫ້ຈື່ວ່າສີແດງເດີ ນີ້ສີແດງ ທີ່ວ່າເອົາມາສາຍໜຶ່ງເນາະ ສີແດງເນາະ ເອົາມາສາຍໜຶ່ງນີ້ ເອົາມາສາຍໜຶ່ງ ມາເຂົ້າຕູ້ໜ່ວຍໃດກໍໄດ້ໜ່ວຍໜຶ່ງນີ້ ຄູ່ໃດກໍໄດ້ ເອົາເຂົ້ານີ້ຈັ່ງຊີ້ໜ່ວຍໜຶ່ງ. ແລ້ວຂ້ອຍຊິແຖມສາຍລາຍໄປໃຫ້ອີກສາຍໜຶ່ງ ເປັນສີແດງຄືກັນ ແຕ່ຂ້ອຍບໍ່ທັນຕໍ່ໃຫ້ເຈົ້າ. ແລ້ວຈັ່ງເອົາສາຍລາຍແບບນ້ອຍໆ ສັ້ນໆ ນີ້ຊີ້ ເຫັນບໍ່? ເອົາມາເຂົ້າຕົວນີ້ໜ່ວຍໜຶ່ງ ເຫັນບໍ່? ກໍຄືເຮົາລາຍຕູ້ຫັ້ນແຫຼະເດ້ ລາຍສ່ວນນີ້ ສ່ວນນີ້ມາຫາຕູ້ຕົວນີ້ ສະເພາະສາຍເສັ້ນສີແດງອອກຈາກກົ້ນມິກເນາະ ນີ້ອອກຈາກກົ້ນມິກຕົວນີ້ ນີ້ເບື້ອງນີ້ເດີ ເອົາມາເຂົ້ານີ້ ແລ້ວມາເຂົ້າຕູ້ເບສໜ່ວຍໜຶ່ງ. ບັດສຽງກາງສີຟ້າ ເອີ ສີຂຽວ ເບື້ອງຊ້າຍເນາະ ແຕ່ວ່າເປັນສຽງຂອງສຽງກາງ ເຮົາຕ້ອງເອົາຂຶ້ນໜ້ອຍໜຶ່ງນີ້ເດ້ ຕົວນີ້ມັນຂຶ້ນແມ່ນຊື່ຕົວນີ້ ສີຕົວນີ້ແມ່ນຊື່ຕົວນີ້ຂອງຕູ້ເບສ, ຕູ້ເບສເຮົາຈະເປີດແຮງໄດ້. ຕົວນີ້ສຽງກາງສີຂຽວ ເອົາມາເຂົ້າສ່ວນໜຶ່ງ ເອົາມາເຂົ້າກາງສ່ວນໜຶ່ງ ຫຼືວ່າເຂົ້າຕູ້ເລີຍກໍໄດ້ ໜ່ວຍດຸ່ມກໍໄດ້. ນີ້ຕໍ່ແບບດຽວກັນໄດ້ ບໍ່ມີຫຍັງ ການຕໍ່ໃຊ້ງານງ່າຍໆ. ອັນນີ້ຕໍ່ແບບນີ້ເຂົ້າໜ່ວຍໜຶ່ງ ແລ້ວກໍໄດ້ໄປ. ເວລາເປີດກໍມາເປີດຢູ່ນີ້ ນີ້ມາເປີດ ເວລາເປີດເພງເປີດ. ຕົວນີ້ຂ້ອຍບໍ່ໄດ້ເຊື່ອມຕໍ່ບລູທູດ ຂ້ອຍໃຊ້ສາຍແຈັກເອົາ ແຈັກຟັງເພງໂທລະສັບຊຸບ ແລ້ວກໍຊຸບແຈັກໂທລະສັບເອົາ ແລ້ວມາເປີດນີ້ເອົາ. ຊິເກັບເຈົ້າໄວ້ໃນໃຈຂອງອ້າຍສະເໝີ. ລອງເຊື່ອມຕໍ່ບລູທູດເນາະ ຂ້ອຍຊິລອງເຊື່ອມຕໍ່ກໍໄດ້. ກົດອີກບາດໜຶ່ງ ນີ້ມັນຈະຂຶ້ນກາບລູທູດຕິດແມັບໆນີ້ ຂ້າງໆນີ້ແມັບໆ. ແລ້ວເຮົາມາຄົ້ນຫາຢູ່ນີ້ ດຽວລອງເຊື່ອມຕໍ່ກັນຄັ້ງໃດ. ຄືຊິແມ່ນ ນີ້ຊື່ຕົວນີ້ເດີ ນີ້ເດີ ຄືຊິແມ່ນຕົວນີ້ແຫຼະ ມັນຂຶ້ນສຸດລະ ສຸດນີ້ເດີ ປັບ ນີ້ເຂົ້າແລ້ວ. ດຽວເຮົາມາລອງເປີດເພງເບິ່ງ. ເດ ເຮົາມາເປີດຢູ່ນີ້ ເດ ເຮົາມາຢູ່ນີ້. ຕົວນີ້ເຮົາຕັ້ງໄວ້ຄືເກົ່າ ຕັ້ງໄວ້ສູນ. ຕົວນີ້ສຽງກາງຕັ້ງຂຶ້ນໜ້ອຍໜຶ່ງ. ຄັນເປີດແຮງສ່ຳກັນແລ້ວກໍເຮົາໄປລົງຍູ້ຂຶ້ນແລ້ວກໍມັນຊິຂາດເດ້ ເພາະວ່າມັນດອກໜ້ອຍກວ່າ 18 ເດ້. ເຮົາກໍນີ້ ຫຼືວ່າຈະມັກແຮງກໍຍູ້ຂຶ້ນເອົາ ຄ່ອຍໆແສບຫູ. ເດ ເຮົາເປີດເພງເນາະ ເຮົາເຊື່ອມຕໍ່ບລູທູດແລ້ວ. ຫຼັງຈາກເຊື່ອມຕໍ່ແລ້ວ ເຮົາເປີດ ເຮົາມາເປີດຢູ່ນີ້ເດ້. ເບສປັບເອົາ ມັກເບສກໍປັບເບສເອົາ. ຄົມລົງຢຸດເພງ ຄົມລົງບາດໜຶ່ງນີ້ຢຸດເພງ ຄັນຄົມລົງອີກບາດໜຶ່ງແມ່ນເປີດ. ຖ້າວ່າເຮົາໝູນແມ່ນໄປເພງໃນຢູທູບ ມັນຊິໄປອອໂຕ້ໃຫ້ເດີ. ຂ້ອຍຊິລອງເປີດເດີ ອັນນີ້ໄປເພງໃໝ່. สวัสดีค่ะ หนูชื่อแพมนะ ໄປເພງໃໝ່ ໄປກັບເພງເກົ່າເຮົາ. ໂອເຄເນາະ ບໍ່ເຂົ້າໃຈຕົວໃດ ເຮົາກໍທັກຫາກັນຕື່ມ. ສ່ວນຕົວນີ້ເອົາປະໄວ້ອັນນັ້ນ ຕໍ່ສັນຍານຄຸມຄອດ EQ ເຮົາຕໍ່ໄປ ເຮົາຊິເພີ່ມແອມອະນາຄົດ.